ບໍ່ ຍ່າງມາ ຮະ? ໂອ້ ໝຸນມັດບໍ່ ຄັນໃສ່ເສື້ອນະ? ຮ້ອນ ຄົນບໍ່ລຶກເນາະ. ເອີ ກໍໃສ່ກ້າມຈັກແລ້ວ. ຮະ? ໃສ່ກ້າມຊິມັນຮ້ອນ. ຂ້ອຍບໍ່ໄດ້ເຂົ້າເຊໂນເຮີ້ຍ. ໄປກັນຂໍ ວ່າຊິເຂົ້າເຊໂນແລ້ວບໍ່ໄດ້ເຂົ້າເວັນນີ້. ໃສ່ກ້າມ ເອົາຕົວຊິໃຫຍ່ໆໂລດ ເອົາຕົວນ້ອຍ. ໃຫຍ່ມັນກໍຫຼຸດອອກຈາກບ່າແລ້ວ. ຄົນບໍ່ໄດ້ໃຫຍ່ ຊິເອົາເສື້ອຕົວໃຫຍ່ ຍ່າງໄກໂພດ. ເມື່ອຍບໍ່? ເມື່ອຍ. ຢ່າຫັ້ນ ຕອນແລງຂ້ອຍຊິມາສົ່ງ. ກິນນ້ຳຂຽວຫຼືນ້ຳອັນ ນ້ຳທຳມະດາ ແຂງ. ກິນນ້ຳຂຽວ ດັງ. ຮະ? ດັງ ກິນນ້ຳຂຽວນ້ຳຫວານ. ອັນນີ້ມັດເທົ່າໃດນີ້? ຕົວໜຶ່ງກິນກັບແຈ່ວເດ້ເນາະ. ເຈົ້າຊິເອົາບໍ່? ເອົາ 20,000. ມັດ 20,000. ໂອ້ ແຕ່ພໍເຈົ້າຈັ່ງຫາບກາຍແລ້ວ ສົມຄວນແລ້ວຊະ. ເນາະ. ບໍ່ ໄປຫາເຂົ້າກິນ ບໍ່ແມ່ນຊິຂາຍດອກ. ເຈົ້າໄປຫາເຂົ້າ ຫາເຂົ້າ ຫາຂໍເຂົ້າ. ແລ້ວແມ່ຕູ້ແບງພັນເດ້ ໄປໃສຊະ? ໂຊແລ້ວ ໂຊລະ. ເຈົ້າໄປເອົາໃຜ ກັບໃຜ? ທີແລກຂ້ອຍວ່າເຈົ້າໄປຂາຍ ຊິກໍເລີຍເອີ້ນມາ ໄປຂໍກິນ ຢາກຊ່ອຍລາວ ຈັ່ງເອີ້ນນະ. ຜັກໃນເຮືອນກໍຍັງເຕັມຕູ້ຢູ່ ຜັກນີ້ນະ. ເອີ ແມ່ນໃນຄວາມ ຢາກໄປນັ້ນ ໄປຂໍເຂົ້າກິນເລີຍ. ເຂົ້າແລງກະ ເຂົ້າບໍ່ໄດ້ມີມາບໍ່ຄູ່ມື້ນີ້? ໂດຍພີ່ນ້ອງ ທາງເຮົາປະກອບຄານລຽບຮ້ອຍແລ້ວ ກໍພໍດີວ່າເຫັນທ່ານໝໍເພິ່ນຍ່າງໂກະໂກະມາ ກໍເລີຍລົງມາຖ່າຍຄລິບສຳພາດເພິ່ນກ່ອນ. ເອົາ ສຳບາຍດີ. ສຳບາຍດີ. ເວົ້າ ໃສ່ເສື້ອກ່ອນ ມານັ່ງໃສ່ເສື້ອກ່ອນ. FC ຮ້າຍຂ້ອຍນີ້ ເຂົາ FC ເພິ່ນ ຜູ້ຫຼັກຜູ້ໃຫຍ່ເພິ່ນເຫັນແລ້ວມັນໜ້າກຽດເພິ່ນວ່າ ເພິ່ນຮ້າຍລາມມາຮອດຂ້ອຍຜູ້ຖ່າຍຄລິບ. ຖ່າຍແລ້ວເຮັດຫຍັງເນາະ? ຖ່າຍແລ້ວມັນຮ້ອນເນາະ. ຮະ? ຮ້ອນກໍບໍ່ໃສ່ແລ້ວຊິ ອ້າງວ່າແຕ່ຮ້ອນຢ່າງດຽວ. ບັດແຕ່ຮອບແລ້ວໄດ້ກໍ່ລຽບຮ້ອຍໄດ້ເຮືອນທ່ານໝໍເອີຍ ມານີ້. ໂຕ ໃສ່ເສື້ອກ່ອນເດີ ຂ້ອຍຈັ່ງຊິມາຖ່າຍເອົາ. ຮ້ອນກໍອົດເອົາເດີ ຈັ່ງຖ່າຍຄລິບແລ້ວຈັ່ງຄຸຍເສື້ອ. ໃສ່ເສື້ອ ໃສ່ໂລດ ເຈົ້າວ່າໃສ່ເສື້ອເອງເປັນຢູ່. ໃສ່ ໃສ່ ວ່າຊິຣີວິວບ້ານໃຫ້ FC ເບິ່ງຊະກ່ອນ ຈັ່ງຊິໄປໃສ່ ຈັ່ງຊິໄປຖ່າຍໃຫ້ເຈົ້າຮຽນໃສ່ເອງ. ທ່ານໝໍເພິ່ນບໍ່ເຄີຍໃສ່ເສື້ອ FC ເພິ່ນວ່າ. ນັ້ນເດ້ພີ່ນ້ອງ ຮອບລະໄດ້ກໍ່ນະ. ມື້ນີ້ຄານໂຕນີ້ຊິຫາກະປະກອບແລ້ວກີ້ນີ້ພີ່ນ້ອງເອີຍ. ທາງບໍ່ວັດຄາໄປວຽກ ກໍເລີຍນັ້ນ ໄດ້ມາປະກອບຄ່ຳ. ຕອນນີ້ແມ່ນຊັ້ນກໍປະກອບເທແລ້ວລະ ກໍແລ້ວແຕ່ຜູ້ ສາເຫດທີ່ບໍ່ໃສ່ລູກແກ້ວນີ້ພີ່ນ້ອງເອີຍ ທາງເຮືອນຂອງບ່າວບອດນີ້ກໍໃສ່ ເວລາມັນແດດຂຶ້ນແລ້ວມັນສ່ອງເຂົ້າ. ຮະ? ເລີຍບໍ່ໃສ່ໃຫ້ເພິ່ນ. ຢາກເຢັນຕ້ອງເປີດໜ້າຕ່າງເອົາ. ໂອ້ ເພິ່ນບໍ່ໄດ້ບໍ່ນີ້ ເສື້ອຍັງບໍ່ໄດ້ຢູ່. ມັນໃນໃສມື້ນັ້ນວ່າໃສ່ເອງໄດ້ ມາມື້ນີ້ພັດຍັງແອບ. ບໍ່ ມື້ໃດກໍໄດ້ ມື້ບໍ່ໄດ້ກໍບໍ່ໄດ້ເດ້. ມື້ບໍ່ໄດ້ກໍບໍ່ໄດ້. ເອີ ມື້ໃດ ມື້ຢາກແອບລະແອບ ມື້ບໍ່ຢາກແອບລະບໍ່ແອບ. ໝາຍຄວາມວ່າແນວໃດເນາະ? ເປັນຈັ່ງໃດ? ຮ້ອນບໍ່ຍ່າງມາ? ຮະ? ໂອ້ ໝຸນມັດບໍ່ຄັນໃສ່ເສື້ອນະ? ຮ້ອນ ຄົນບໍ່ລຶກເນາະ. ເອີ ເອີ ໃສ່ກ້າມ ກໍໃສ່ຈັກແລ້ວ. ຮະ? ໃສ່ກ້າມຊິມັນຮ້ອນ. ຂ້ອຍບໍ່ໄດ້ເຂົ້າເຊໂນເຮີ້ຍ. ໄປກັນຂໍ ວ່າຊິເຂົ້າເຊໂນແລ້ວບໍ່ໄດ້ເຂົ້າເວັນນີ້. ໃສ່ກ້າມ ເອົາຕົວຊິໃຫຍ່ໆໂລດ ເອົາຕົວນ້ອຍ. ໃຫຍ່ມັນກໍຫຼຸດອອກຈາກບ່າແລ້ວ. ຄົນບໍ່ໄດ້ໃຫຍ່ ຊິເອົາເສື້ອຕົວໃຫຍ່ ຍ່າງໄກໂພດ. ເມື່ອຍບໍ່? ເມື່ອຍ. ຢ່າຫັ້ນ ຕອນແລງຂ້ອຍຊິມາສົ່ງ. ກິນນ້ຳຂຽວຫຼືນ້ຳອັນ ນ້ຳທຳມະດາ ແຂງ ກິນນ້ຳຂຽວບໍ່ເປັນດັງ. ຮະ? ຕັນດັງເຮັດແນວໃດ? ໃຜຊິໃຫ້ຕັນດັງ? ເບິ່ງ ເບິ່ງ ເອົາໃຫ້ນີ້ ວານນີ້ກໍມັນນັ້ນ ມັນມຶນຢູ່ ມຶນແລ້ວ ໄດ້ແຂງນີ້ ມຶນຕີນແລ້ວ ບໍ່ໄດ້ໃສ່ເກີບ ມຶນແລ້ວຂວິດໂລດ. ຮະ? ບໍ່ໄດ້ໃສ່ເກີບ ມັນມຶນຕີນວານນີ້ແລ້ວຂວິດໂລດວ່າ. ແລ້ວມານີ້ໄດ້ໃສ່ບໍ່? ໃສ່ເກີບນີ້. ເມື່ອຍນຳທ່ານໝໍເດ້ພີ່ນ້ອງເອີຍ. ເອົ້າ ຮ້ອນ ຂ້ອຍກໍໄດ້ເຮັດວຽກ ເມື່ອຍເພຍແຕ່ລະມື້ ມານອນຈົນມິ່ງໆ. ກອບຄານໃຫ້ຊ່າງເພິ່ນກໍ ຫອບເລີຍເນາະ ຫອບເລີດ. ຖ້າແຕ່ມານອນຢູ່ ຢ້ານຈະຮ້ອນຈະເປີດໜ້າຕ່າງເກາະໄວ້. ຢູ່ວ່ານະ ຢູ່ນີ້ແຫຼະ. ເປັນໃດຊາວບ້ານເພິ່ນ? ຊາວບ້ານກະເຫັນດີນຳ. ນັ້ນນະ ເພິ່ນຢາກໄດ້ນຳບໍ່? ຢາກໄດ້ຄືບໍ່? ເພິ່ນກໍຢາກໄດ້ນຳຫັ້ນແຫຼະ ມັນບໍ່ໄດ້ແລ້ວ. ຕາມບຸນໄປບຸນມັນແຫຼະ. ຮະ? ຕາມບຸນໄປບຸນມັນ ຊາວບ້ານເຂົານັ້ນແຫຼະ. ບຸນໃຜບຸນມັນ. ຕູ້ຊໍກໍສອງສາມເທື່ອເພິ່ນມາ. ຕູ້ຊໍ? ເພິ່ນຢາກເຮັດຫຍັງແມ່ນລາວມັກເຈົ້າບໍ່? ເອົາລູກໄປຫຍັງຫັ້ນນະ? ຂ້ອຍໄປທັບກ້ອນບລັອກໃຫ້ເພິ່ນຊື່ກໍໄດ້. ເອີຍ ທ່ານໝໍນີ້ ມັກຍ່າງແຮງບໍ່ເດນີ້? ອອກກຳລັງກາຍບໍ່? ຍ່າງໄກເຕີບເດ້ມື້ນີ້. ສ່ຳຊິຍ່າງເນາະ. ຄັກບໍ່ຍ່າງ? ນັ່ງມັນໜັກ ໄປໃຫ້ແດ່. ເອົາແພງບໍ່? ນີ້ ວາງຕັ້ງກ້ອງ ຂ້ອຍກໍສົບກັບຫູນີ້ແຫຼະ ນີ້ມັນຫັກເດ້. ຫັ້ນເດ້ ກໍໄດ້ລະ. ນີ້ຄືຄວາມຈິງຫຼືຄວາມຝັນ? ຄວາມຈິງ. ຄວາມຈິງ. ເຫັນທັນຫູທັນຕາ ມັນສວດອອກ ໄອ້ວຽງເອີຍ. ຕົວນີ້ບໍ່? ເອີ ຕີເຂົ້າ. ເທິງໆມັນນະ ມັນຜະລິກເຂົ້າໂພດຂ້າງນີ້ ຂ້າງນັ້ນນະ ສວດນະ. ເອີ ແຈນະ ແຈນີ້ຜະລິກເຂົ້ານະ. ເອົາປູນກ່ອນ ປູນເຂົ້າໝົດ. ບໍ່ໄດ້ໄຫ້ບໍ່? ເຫັນເຮືອນແລ້ວ. ບໍ່. ເປັນຫຍັງ? ບໍ່ໄຫ້ແລ້ວ. ໄຫ້ແລ້ວນະ. ໂອ້ຍ ເວົ້ານຳເຈົ້າເດ້ ບໍ່ເອີຍ ໃຜຊິຮ້ອງໃສ່ເດ້ຕະກີ້ຫວາ. ນີ້ໄປໃສທ່ານໝໍ? ໄປ ແຕ່ໃນອະນາຄົດນີ້ ເປັນໝໍ ຫາເງິນຫາຄຳໄດ້ຫຼາຍນີ້ ຊື້ແອມາຕິດເນາະ ເຮັດຫ້ອງແບບນີ້ເນາະ ຕົວຫຍັງນະ. ເຈົ້າກໍມັນຊິມີເງິນເນາະ ມັນຊິມີ ຈັກແລ້ວ ເພື່ອລູກເພື່ອເຕົ້າເຈົ້າໄດ້ຊັ້ນນະ. ທຳມະດາແຕ່ລູກ ເປັນເຫັນເປັນໄປ ຫາເງິນຫາຄຳຕະໜາໄປ ເປັນ. ເຈົ້າບໍ່ທັນຈະຮອດ 50 ປີນະມາ. ຮອດແລ້ວ. ເອົ້າ ຮອດໄດ 40 50 ນີ້ແຫຼະ ປະມານນີ້ແຫຼະ. ປະມານເອົາບໍ່ດຽວນີ້? ຢູ່ລະຫວ່າງ 50 ເຂົາວ່າ 50 ລະຫວ່າງ 50 ປາຍນະ. ເຈົ້າເປັນນ້ອງໝູ່ບໍ່? ນ້ອງເອື້ອຍຕອມອີກ. ຍັງບໍ່ຮອດ 50 ນະຊະ. ຮອດແລ້ວແຫຼະ ເຖິງໄປໄດ ຮອດໄດ. ບໍ່ຮອດ ເພາະວ່າເອື້ອຍຕອມກໍຍັງອັນນັ້ນເນາະ. ຍັງວ່າ ເຈົ້ານະມັນຄົນເຖົ້າໄວຊື່ໄດ໋ທ່ານໝໍເອີຍ. ເຈົ້າຢ່າໂກງອາຍຸ. ເຖົ້າໄວກໍວ່ານີ້ແຫຼະ. ເຫັນຫົວຫງອກ ໜວດຫງອກລະວ່າແຕ່ຕົວເອງເຖົ້າ. ຂ້ອຍເບິ່ງເອື້ອຍເຈົ້າແຕ່ລະຄົນຂະໜາດເອື້ອຍຕອມຍັງບໍ່ທັນໄດ້ເຖົ້າ. ລາວວ່າ 40 50 ປີລາວກໍໄດ້. ຂ້ອຍກໍປະມານ 30 ປາຍເນາະ 35 36. ເຈົ້ານະ ເວົ້າໄປ. ເທົ່າໃດ? 40 47 ນີ້ແຫຼ້ວ ປະມານນີ້ແຫຼະ. 49 ປີກັບ 11 ເດືອນກັບ 29 ມື້. 35 36 ເຂົາວ່າ ເວົ້າອັນໃດກໍຊິອາຍຸສ່ຳກັນກັບຂ້ອຍ. ເປັນນ້ອງຂ້ອຍວ່າເດ. ເປັນນ້ອງຊ່າງວຽງ. ຊ່າງວຽງກໍ 36 37 ປີ. ເປັນນ້ອງຂ້ອຍບໍ່? ຖ້າເປັນນ້ອງຂ້ອຍແລ້ວຈະໄປຫ້ອງໝໍໂລດໄດ໋. ໃສ່ນ້ຳເຮັດຫຍັງນະ? ແລ້ວໂພດແລ້ວກໍໄດ້. ແລ້ວ ແລ້ວແລ້ວ ວ່າຂ້ອຍແລ້ວແລ້ວ. ແລ້ວໄປໃສ່ ມັນແຂງ ມັນຈະຊິໄດ້ຂະລົມໃໝ່ເລີຍ. ດຽວກໍປ່ອຍແລ້ວ ໄປຫ້ອງລຸງໄດ໋. ໄອ ກິນນ້ຳເຢັນເນາະ. ຢູ່ນີ້ສະຫງົບເດ້. ສະຫງົບດີເນາະ. ສະຫງົບດີ ບໍ່ມີໃຜມາເວົ້ານະ ນີ້ວ່າຢູ່ສະບາຍ. ແມ່ນບໍ່? ເອົາມາ ເອົາປະຕູຕີຕັບ ນອນ ໃຜມາເອີ້ນກໍແມ່ນບໍ່ໄດ້ລຸກລະ. ໃຜມາຢ້ຽມສ່ອງເບິ່ງ ສ່ອງເບິ່ງ ຄັນຖືກວ່າຄົນ ບໍ່ຖືກຄົນແລ້ວກໍແລ້ວເລີຍ. ໃຜຊິມາເອີ້ນນະ? ກໍວ່າແລ້ວ ຢ້ານຄົນນັ້ນແລ້ວ ຊິມາຫຼິ້ນນຳນະບໍ່? ຄົນຜູ້ຊິມາຫຼິ້ນມາຫຍັງນຳ ເປັນຫຼິ້ນໃຫ້ຫຼິ້ນຢູ່ນອກ ຫຼິ້ນຢູ່ພີ້ແລ້ວ ແຕ່ເວັນກາງຄືນບໍ່ໃຫ້ມາ. ຕຽງເຈົ້າກໍມີເນາະ. ໂອ້ ເຮັດໃຫ້ມີຮອດຕຽງນີ້ ເອື້ອຍຍັງຊື້ຕຽງນີ້. ຮະ? ໄອ້ອໍ ໄອ້ອໍບໍ່? ໄອ້ອໍເຫຼືອ? ນີ້ໄອ້ອໍ ໂອ້ ຊື້ເຄື່ອງຄົວໝໍ້ໜຶ້ງ ໝໍ້ແກງ ຖ້ວຍບ່ວງລະ ອັນບ່າວແມັກ ສາວພອນ ບ່າວແມັກກັບສາວພອນ. ຜ້າຫົ່ມ ຜ້າຫົ່ມ ເສື້ອກັບອັນນັ້ນ ກັບຜ້າບັດ ຜ້າບັດນັ້ນແມ່ນເອື້ອຍມະນີໂຊ ແລ້ວກະ ເອື້ອຍຕູນ ເອື້ອຍຕູນ ພີ່ໄພລັດເນາະ ພີ່ໄພລັດ. ແຕ່ຊ່ອຍເຈົ້ານີ້ຫຼາຍຄົນເດ້ນີ້ ເນາະ ຫຼາຍໄດ໋. ແຕ່ວ່າຜູ້ໜັກໜ່ວງຊ່ອຍອີ່ຫຼີລະ ແມ່ຜູ້ເພິ່ນທີ່ບອກຊື່ ທັງດິນທັງເຮືອນທັງປິ່ນປົວເນາະ ທຸກຢ່າງ. ແມ່ເພິ່ນຜູ້ໃຈບຸນທຸກຢ່າງເບິດນະ ເພິ່ນບໍ່ໄດ້ອອກຊື່ຈັກຊື່ເພິ່ນນັ້ນນະ. ນີ້ໃສ່ເສື້ອກໍດູດີແລ້ວເດ້ຊະ. ຄືບໍ່ໄດ້ຮ້ອນ ຂ້ອຍຍັງໃສ່ເສື້ອແຂນຍາວ ແຂນຍາວ ຂ້ອຍຄືບໍ່ໄດ້ຈົ່ມຮ້ອນ. ເລີ່ມແລ້ວ ເລີ່ມແລ້ວ ເບິດເດືອນນີ້ກໍຊິເລີ່ມໄປ ເລີ່ມໄປແລ້ວ ມັນເບົາໄປ ເບົາໄປ ແລ້ວກໍຍ່າງໄປເລື້ອຍໆ ເຂົາບອກໃຫ້ຍ່າງໄປເລື້ອຍໆ. ໄດ້ຂ່າວວ່າໄປຍ່າງທົ່ວກາງບ້ານແມ່ນອີ່ຫຼີບໍ່? ຍ່າງເດ້ ໄປວັດກໍໄປ ຂຶ້ນຄຳພານກໍໄປ ວານນີ້ ໄປຫັ້ນໄປນີ້ ເຮົາຢູ່ບ່ອນເກົ່າ ໄປນອນຫັ້ນນະ ນອນແລ້ວບາດນີ້ມັນຊິຄົດຊິໂຄຊິຈູດຊິຈັງ ເຂົາວ່າ ໄປບາດນີ້ ຫັ້ນມັນມັງ ແມ່ນຄວາມເຂົາຢູ່ ນັ່ງບ່ອນດຽວໜັກໄດ໋ບາດນີ້ ນ້ຳໄປມັນເບົາແດ່ ໄປບາດນີ້ ເລີຍໄປ ມາຢູ່ນີ້ກະມັນມືດແລ້ວ ຄົນມາຫຼິ້ນນຳ ມັນມືດ ປ່າໆ ວ່ານີ້ມືດ ມາຢູ່ນຳ ຫຼິ້ນນຳ ວ່າຢູ່ແລ້ວມັນອັດປະຕູຕື່ຕັບ ນອນຢູ່ໃນ ເນາະ. ໂອ້ຍ ລືມຜິດນ້ຳຂຽວນີ້ບໍ່? ເອີ ແມ່ນໄອໄດ໋ ຂ້ອຍ ຂ້ອຍຄືບໍ່ໄອ ບໍ່ໄດ້ໄອເບິດມື້ແລ້ວ ນ້ຳຕອກນ້ຳຂຽວນີ້ເພິ່ນໄອອີກແລ້ວ. ມື້ນີ້ ກັບຕັດປູນ ຂ້ອຍຕັດກ່ອນອີກ ແລ້ວມັນໄງປູນ ແລ້ວເຂົ້າປາກເຂົ້າດັງ ແລ້ວໄອ ຈັງວ່າຜິດຄືກັນເນາະ. ເຈົ້າບໍ່ອັດ ອັດປາກແມ່. ຂ້ອຍຕັດກ່ອນບລັອກໃຫ້ຊ່າງນະ. ມື້ນີ້ເຂົາມາເບິ່ງໄດ໋ນີ້ ເຂົາບອກຄົນມາເບິ່ງ ມາເບິ່ງເຮັດຫຍັງນະ? ເຂົາມາດອງມາຫຍັງ ເຂົາມານີ້ ມາແວ່ມານີ້ນະ ທາງມານີ້ໄປຫາ ບາງຄົນກໍລັດໄປນີ້ແຫຼະ ທາງ. ຄັນຂ້ອຍຢູ່ນີ້ ເຂົາກໍຊິແວ່ແນວນີ້ອີກ ຂ້ອຍຢູ່ໄດ໋. ມື້ອື່ນໄປບໍ່ດອງເຂົານະ? ບໍ່ໄປແລ້ວ. ກິນຊີ້ນດີກວ່າ. ບໍ່ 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 ບໍ່ໄປ. ເຂົາບໍ່ໄດ້ໄປ ເຂົາບອກບໍ່? ເອີ ເຂົາກໍບອກກໍບໍ່ໄປ. ໃສ່ຊຸດໃສ່ຫຍັງກັບສາມຂາໄປແລ້ວ. ຮະ? ຢ່າເງິງຫຳໄດ໋ ມັນຊິເຂົ້າກ້ອງ ຂ້ອຍຕິດແດງອີກນະ. ຫັ້ນ ເວົ້າແຮງເຮັດ. ໂອ້ ມັນບໍ່ນັ້ນດອກ. ຍ່າງໄປຜູ້ດຽວນີ້ບໍ່ໄດ້ລົ້ມບໍ່? ຮະ? ບໍ່ລົ້ມ. ລົ້ມແຕ່ວ່ານີ້ແຫຼະ ຜິດໂລດ ເພາະວ່າບໍ່ໄດ້ໃສ່ເກີບເດ້. ບໍ່ໄດ້ໃສ່ເກີບ. ເຮົາຍ່າງໄປຍ່າງໄປແລ້ວມັນມຶນຕີນນີ້ນະ. ໂອ້ ມັນເປັນແຮ່ນີ້ ມຶນຕີນ ຈັກໄປເຮັດອັນນີ້ ຫຍາບໂລດ ຜິດໂລດ. ໂອ້ ລະວັງນະ ຍ່າງໄປບ່ອນຫົກບ່ອນແຫຼມລະ. ຜິດແລ້ວກໍລຸກໂລດແລ້ວ. ເພິ່ນມາແຕ່ໃສນະ? ໃສ? ປະຕູລຳພອນບໍ່? ແມ່ນບໍ່? ເອີ ແມ່ນແຫຼະ. ລະຫາບຫຍັງນະ? ລະຈະຫານ້ຳລະມາ. ຮະ? ຫານ້ຳ. ລະຊິມາຂໍນ້ຳນີ້ບໍ່? ຈັກແຫຼະ. ເອີ ຟັງເບິ່ງກ່ອນເນາະ. ເອົາໄປ ນ້ຳລາວມີຢູ່ໃດ ປະຕູລຳພອນ. ລາວມີແນວໄປຂາຍນະມາ. ບໍ່ ບໍ່ແລງ ບໍ່ແລງ. ຮະ? ຄືຊິຫາບຊີບບໍ່? ບໍ່ ບໍ່ນາ. ຮະ? ປະຕູລຳພອນ ປະຕູລຳພອນ. ຫາບຫຍັງໄປຂາຍນະມາ? ໂລ ຫາບຫຍັງໄປຂາຍບໍ່ລຸງ? ຄືບໍ່ມາຂາຍຢູ່ພີ້? ມາພີ້ ຢາກຂາຍຫຍັງ ມາພີ້. ນ້ຳເດ້. ເອົາ ກໍມາພີ້ແລ້ວ ມາເບິ່ງກ່ອນແລ້ວເວີຍ. ເຫັນຄົນ ກໍຕ້ອງເບິ່ງກ່ອນເດ້ ຈັ່ງວ່າຊິວ່າ ເຫັນຄົນເພິ່ນແຮ່ງຫາບກາຍ ບໍ່ໄດ້ໄປຂາຍແບບໃດ. ເຫັນຄົນລະຫາບແລ່ນ. ເອີ ແລ້ວຊິໄປຂາຍໃຫ້ໃຜຊະ? ຫັ້ນ ເຫັນຄົນກໍລະວ່າແວ່. ຂາຍເບິດພຸ້ນບໍ່? ຮະ? ໄດ້ຜັກຫຍັງມາຂາຍດຽວນີ້? ຜັກຫຍ້າ ຜັກກູດ. ຂາຍເບິດພຸ້ນບໍ່ ຈັ່ງຊິແວ່ນະ? ໂອ້ ໄດ້ຊັ້ນ. ໂອ້ ໂອ້ ພໍ່ຕູ້ເດ້ ກໍລະວ່າເຫັນຄົນກໍແວ່ຂາຍລະວ່າ. ຂາຍຈັ່ງໃດນີ້ ມັດເທົ່າໃດນີ້? ຕົວໜຶ່ງກິນກັບແຈ່ວເດ້ເນາະ. ເຈົ້າຊິເອົາບໍ່? ເອົາ 20000. ມັດ 20000. ໂອ້ ຜັກນັ້ນແຫຼະ ຈັ່ງວ່າມັດ 20000 ອັນນີ້. ສະເພາະເຈົ້າຈັ່ງຫາບກາຍແລ້ວ ສົມຄວນແລ້ວຊະ. ເນາະ. ບໍ່ ໄປຫາເຂົ້າກິນ ບໍ່ແມ່ນຊິຂາຍດອກ. ເຈົ້າໄປຫາເຂົ້າ ຫາເຂົ້າ ຫາເຂົ້າ. ແລ້ວແມ່ຕູ້ແບງພັນເດ້ ໄປໃສຊະ? ໂຊແລ້ວ ໂຊລະ. ເຈົ້າໄປເອົາໃຜ ກັບໃຜຜັກນີ້? ເອົາລູກເອົາມາກໍເອົາໄປ. ເຈົ້າຫາບໄປແລກເຂົ້ານີ້ຊິໄດ້ຈັກໂລນີ້? ຈັກມັດ? ເອົາ ຈັກມັດນະຫັ້ນນະ? ຫົກມັດ. ຫົກມັດນີ້ 100,000 ເນາະ ຊິຊ່ອຍ. ໂຢ ມັດ 20000 ມັນ ບໍ່ໄດ້ກິນເຂົ້າແລ້ວ ກາຍເອົາເງິນແລ້ວກໍແລ້ວ. ໂຢ ໄປມັນຈັກຊິ ເຈົ້າຊິເອົາໄປແລກເຂົ້າວ່າ ສະຫຼຸບແລ້ວນະ. ມາແປງໄປແລກເຂົ້າ ກິນເຂົ້າ ໄປແລກເຂົ້ານຳເພິ່ນຊື່ໆບໍ່? ເຮົາບໍ່ມີເຂົ້າ ເຮົາ ບໍ່ມີເຂົ້າເດ້. ເພາະວ່າເຈົ້າຊິເອົາໄປແລກເຂົ້າກໍເອົາໄປ. ເຈົ້າຢາກເອົາກໍເອົາ ຂ້ອຍກໍບໍ່ຕີ ບໍ່ຫ້າມ. ນັ້ນແລ້ວ ໃຫ້ໄດ້ເຈົ້າຊິແລກເຂົ້າໄດ້ຊະ. ແລກເຂົ້າກັບເອົາຕົວໜຶ່ງ ຍັງຕົວໜຶ່ງກໍປ່ຽນກັນແນວນັ້ນນະ. ເຈົ້າຢາກຊື້ໄວ້ກິນກໍຊື້ ອັນນີ້ຂ້ອຍຊິເອົາໄປຫາເຂົ້າ. ຂ້ອຍນະບໍ່ໄດ້ມີ ຊື້ ບໍ່ມີເຂົ້າເດນີ້ນະ. ນັ້ນແຫຼະໂຍ ລູກຫຼານຢາກໄດ້ກໍເອົາ ບໍ່ໄດ້ຕິບໍ່ໄດ້ຄ້ານດອກ. ບໍ່ແມ່ນວ່າຢາກໄດ້ ມັນບໍ່ແມ່ນວ່າຢາກໄດ້. ຄັນວ່າເຈົ້າມີທາງອອກຢູ່ລະເອົາໄປອອກ. ເອີ ຄັນວ່າບໍ່ມີທາງອອກລະຂ້ອຍຊິຊ່ອຍ ເນາະ ວ່າຊິຊ່ອຍເຈົ້ານະ. ຊຸມນີ້ແຫຼະ ບໍ່ແມ່ນໄດ້ແນວອື່ນນະ. ຫັ້ນນະ ແມ່ນໆໆ ເຮົາບໍ່ມີເຂົ້າກິນ ໃນມືເຈົ້າ ມີເຂົ້າ. ສະຫຼຸບ ສະຫຼຸບແລ້ວບໍ່ມີເຂົ້າກິນເນາະ. ບໍ່ນາ ສະຫຼຸບແລ້ວຊິເອົາໄປແລກເຂົ້າ ຫຼືຊິໃຫ້ຂ້ອຍຊ່ອຍນີ້? ເອົາ ຊ່ອຍລະ 100,000 ນະ ຫົກມັດນະ ມັນລາຄາ ບໍ່ນາ ຊ່ອຍນຳມັດນີ້ແລ້ວ ໃຫ້ລາວເອົາໄປແລກເຂົ້າ. ກາຍຫັ້ນຈະໄປຫາເຂົ້າ. ເອີ ລາວບໍ່ໄດ້ມີເຂົ້າກິນ. ໂອ້ ເອົາມັດໜຶ່ງພໍໄດ້ຄ່ານ້ຳເຢັນລາວຫາບໄປເນາະ. ເອີ ເນາະພໍ່ໃຫຍ່. ເອີ ພໍໄດ້ຊື້ນ້ຳເຢັນ ພໍໄດ້ໃຫ້ພໍ່ໃຫຍ່ໝໍນີ້ນະ ໃຫ້ພໍ່ໃຫຍ່ໝໍມື້ເລີກກິນກັບແຈ່ວ. ໂຊໄດ້ຈັກມື້ແລ້ວແມ່ຕູ້ອັນນັ້ນນະ? ສອງມື້ສາມມື້. ເປັນຫຍັງຈັ່ງວ່າໂຊ? ອ້າວ ເປັນທ້ອງ ເປັນກະເພາະ ລາວອົດເຂົ້າ ລາວອົດເຂົ້າ ລາວກໍລໍໄປບໍ່ຈັກທີ່. ເຈົ້າຊິຫາບໄປແລກຢູ່ໃສນີ້? ເອົາໄປຕາມບ້ານເຮົານີ້. ຊ່ຳນີ້ນະ ເຄີຍຫາບແລກນີ້ໄດ້ເທົ່າໃດນີ້? ໄດ້ປະມານຈັກໂລເຂົ້າ? ອ້າວ ເພິ່ນເຮັດເປັນຖົງໃຫ້ ໃສ່ຖົງໃຫ້. ນັ້ນແຫຼະ ຈັ່ງວ່າເຄີຍໄດ້ປະມານ ຖົງລະໂລ ໄປໃນນັ້ນແລ້ວ ພໍມາແລ້ວ ພໍຄາບໜຶ່ງເທົ່ານັ້ນແລ້ວ. ຖົງລະໂລ. ເອີ ໂລໜຶ່ງນະ ກິໂລເຂົ້າໄປຈັກພັນເຈົ້າວ່າ? ເອີ ອັນນັ້ນແຫຼະຈັ່ງວ່ານະ. ມັນບໍ່ໄດ້ນະ. ມັນພັດບໍ່ເທົ່ານັ້ນ ເຂົ້າມັນໂລ 17 18 ພັນ. ບໍ່ແມ່ນວ່າອັນນັ້ນໃດ໋ ມັນແນວມັນໄດ້ເຂົ້າ ມັນແພງແລ້ວເດ້ ຂຶ້ນໄປແລ້ວເຂົ້າ. ຊັ້ນມັນກໍບໍ່ໄປຫາຂໍຢູ່ນີ້ ໃຫຍ່ຢາກໄດ້ມັດລະໂລ. ແມ່ຕູ້ພັນບໍ່ສຳບາຍເນາະ. ໄປ ພາເລີຍໄປນຳ ໄປລົດຕະຫຼອດ. ມື້ວານ ມື້ເຊົ້ານີ້ພຸ້ນ ລົງຮອດບ້ານເດື່ອພຸ້ນ ເອົາຜັກໄປຂາຍ ທາງອັນນີ້ ເຊັດ ໄປຂາຍ ຂາຍເອົາເງິນອັນນັ້ນມາສັກຢາລາວຫັ້ນແຫຼະ. ໄດ້ຈັກພັນອັນນະ? ໄດ້ແສນປາຍ. ມາຫາແນວຊິຫາແນວໃດ? ໄດ້ແສນປາຍ. 150,000. ຈັກມັດນະ? ອ້າວ 12 ມັດກໍໄລ່ເບິ່ງກວ່າ 12 ມັດ ໄດ້ 150,000 ບໍ່ແມ່ນແລ້ວພໍ່ຕູ້ເດ້. ເສຍໄດ້ຊັ້ນ 12 10 ມັດມັນກໍໄດ້ 200,000 ແລ້ວ. ລາງເທື່ອລະເຂົາໃຫ້ອັນ 10 ພັນ ກໍຫຼຸດໄປແນວນັ້ນ. ໄປຫາຂາຍຫັ້ນ ຕໍ່ກັນແລ້ວກໍຄົນກໍຫຼຸດນຳ. ເອົາເພື່ອຕໍ່ເນາະພໍ່ໃຫຍ່. ເອີ ເອົາເພື່ອຕໍ່ ບໍ່ແມ່ນເຮົາຊິບັກໃດບັກນັ້ນໄດ໋ ກິນເຂົ້າຄຳດຽວບໍ່ອີ່ມໄດ໋. ເວົ້າຄືອັນຫຼານເວົ້ານີ້ລະພໍ່ໃຫຍ່. ຖ້າຢາກໃຫ້ຊ່ອຍລະມີສິດຢູ່. ບໍ່ແລ້ວ ຈັກເຄິ່ງໜຶ່ງ ໄປຫາເຂົ້າກິນ. ລາວຊິເອົາໄປຫາເຂົ້າກິນ. ລາວຊິໄປຫາຢູ່ໃສ? ຢູ່ໃນບ້ານ. ບ້ານ ເອົາມັດໜຶ່ງ ເອົາມັດ ມັນຍາກ ຍາກນຳເຂົ້ານີ້ແຫຼະ. ມັນເງິນກໍສຳບາຍຢູ່ດອກ ມາເຮັດໄດ້ ໄປຈັກກິນເຂົ້າ. ໄດ້ເງິນມາແລ້ວກໍບໍ່ໄດ້ເຂົ້າເນາະ. ເອີ ກໍແນວນັ້ນລະ ໄດ້ອັນໜຶ່ງຂາດອັນໜຶ່ງ. ລູກເຕົ້າເພິ່ນບໍ່ຢູ່ນຳແລ້ວເນາະພໍ່ຕູ້ ດຽວນີ້ ລູກເຕົ້ານະ ຢູ່ນຳຜູ້ດຽວຫັ້ນແຫຼະ ເຂົາຫັ້ນແຫຼະເປັນຜູ້ໄປຫາມາໃຫ້ ເນາະພໍ່ຕູ້. ບໍ່ໄຂ້ໄດ໋ ບໍ່ເບິ່ງແນ່ເຈົ້າກໍດີ. ແຕ່ຊັ້ນລາວກໍໄປນຳຂ້ອຍຕະຫຼອດຕະຫຼອດແຫຼະ. ໂອ້ຍ ໄປນຳກັນບໍ່ໄດ້ຂາດສາຍ. ເຈົ້າກໍຄືຈັ່ງວ່າ ເຈົ້າໄປເອົາຜູ້ດຽວບໍ່ນີ້? ລູກເອົາມາໃຫ້ລະເຮົາເອົາໄປຂາຍ. ເຈົ້າເອົາເງິນໄປຊື້ ຂ້ອຍໃຫ້ 40,000 ບາດ. ເອົາ ຂອບໃຈ ຢູ່ດີມີແຮງເດີ ຈະຮັ່ງຈະມີ. ເຈົ້າໄປຂາຍເດີພໍ່ຕູ້ເດີ. ທີແລກຂ້ອຍວ່າເຈົ້າໄປຂາຍ ຊິກໍເລີຍເອີ້ນມາ. ເອີ ຂໍກິນ ຢາກຊ່ອຍແລ້ວຈັ່ງເອີ້ນນະ. ຜັກໃນເຮືອນກໍຍັງເຕັມຕູ້ຢູ່ ຜັກນີ້ນະ. ເອີ ແມ່ນໃນຄວາມ ຢາກໄປນັ້ນ ໄປຂໍເຂົ້າກິນ ເຂົ້າແລງກໍ ເຂົ້າບໍ່ໄດ້ມີມາບໍ່ຄູ່ມື້ນີ້? ອໍ ກໍມີຢູ່ແລ້ວ ມາຂາດແລງຂາດງ່າຍເດ້ ສະຖາໃຫ້ມັນຂາດແລງຂາດງ່າຍກ່ອນ ມັນກໍບໍ່ຢູ່ແຫຼະຄົນ. ເອີ ແນວນັ້ນໄດ໋. ເຂົ້າຂາດແລງ ແກງຂາດໝໍ້ບໍ່ໄດ້ເດ້. ເອີ ເຮືອນເໜືອເກືອຢູ່ເຮືອນໃຕ້ ໂອ້ຍ ຊິໄຄຢູ່ບ້ານເພິ່ນ ມັນບໍ່ເປັນແລ້ວ. ໄປທາງໃດກໍໄດ້. ໝານໆ ສູ້ໆ ສູ້ໆ ໂຊກ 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 ໂຊກເດີບາດນີ້. ຜົວແມ່ຕູ້ແພງພັນເນາະ. ພໍ່ໃຫຍ່ຫຍັງນີ້? ພໍ່ຕູ້ລຳພອນ. ຫາບແລ່ນແລ້ວ. ລາວເຖົ້ານີ້ກໍນັ້ນລາວ ເປັນຈັ່ງໃດ? ຕະຫຼອດ ບຸກບືນເນາະ. ບໍ່ຫາບໍ່ໄດ້ກິນວ່າໄດ້. ລູກເຕົ້າລາວກໍຄືມີ ມີກໍຢູ່ເຮືອນໃຜເຮືອນມັນ. ຢູ່ເຮືອນໃຜເຮືອນມັນ. ເອີ ແມ່ຕູ້ແພງພັນນະ 70 ປີແລ້ວ ຍັງໄປກ່ຽວເຂົ້າຮັບຈ້າງ ມັນເອົາເງິນມາຊື້ເຂົ້າຢູ່ໄດ໋ເນາະ. ບໍ່ຫາບໍ່ໄດ້ກິນ. ຫາກລູກມີ ອັນນີ້ກໍໄດ້ ຂ້ອຍລະງົງຢູ່. ລູກກໍບໍ່ມີຄືກັນ. ເກົາຫຼັງກ່ອນ. ເອີ ລູກກໍບໍ່ມີຄືກັນ. ບໍ່ ຂ້ອຍງົງແຮງ. ລູກ ງົງນຳບ່ອນທີ່ວ່ານັ້ນ. ມີຫຍັງອະ? ບ່ອນ ຫັນຫຼັງ. ລູກມີກໍຍັງໄດ້ໄປນີ້. ເອີ ລູກມີ ຄັນລູກໄປໄກ ເພາະວ່າບໍ່ ຕາຍ ຕາຍ ຢູ່ໃນເຮືອນແຖວເຮືອນນີ້ ໃນບ້ານນີ້ບໍ່? ກໍຢູ່ທິດດຽວນັ້ນລະ. ຢູ່ເຮືອນຈຳກັນລະ ລູກກໍໄດ້ຮັກ ທຸກຄືກັນເດ້ ລູກກໍໄດ້. ລູກກໍຫາກິນ ລູກກໍຂໍເຂົ້າກິນຄືກັນເດ້ ມັນບໍ່ກຸ້ມກັນເນາະ. ມັນກໍເລີຍທຸກ ມັນບັດໝໍຜູ້ຍັງໜຸ່ມຫັ້ນແຫຼ້ວ ມັນອັນໄປຫາໄດ້ ຜູ້ເຖົ້າແລ້ວລົ້ມແລ້ວແບບນັ້ນກໍ ແລ້ວແຫຼະ ແລ້ວລະເນາະ. ລົ້ມກໍແລ້ວແລ້ວແຫຼະ. ລູກຊາຍກໍບໍ່ມີຄືກັນ ເອົາເມຍກໍບໍ່ມີຄືກັນ ລູກຊາຍກໍຫວັນ ນາມັນບໍ່ມີນາລະຍາກແຫຼະ. ຄົນເພິ່ນຍ້າຍພັກຖິ່ນມາແຕ່ໃສ? ຍ້າຍຄົນໃນບ້ານນີ້. ບ້ານອື່ນມາຍັງວ່າ ຄົນບໍ່ມີໄຮ່ມີນາ ປົກກະຕິຍ້າຍມາເດ້. ເອີ ຍ້າຍມາກະນິດໜຶ່ງນີ້ ລາວເອົາມາແຕ່ໃສເນາະ? ຢູ່ດົງ ບໍ່ມີເຂດນີ້ນະ. ຢູ່ດົງ ຢູ່ດົງ ມາປັນກັນໄປຂາຍນີ້ຕິ. ລາວໄປເອົາລູກລາວເອົາມາ ມາແຕ່ດົງ ຂອງເຂົາ ມາປັນກັນເນາະ ມາປັນກັນກິນ. ລູກລາວເອົາມາເນາະ ຫາຂອງເຂົາ ແລ້ວເອົາມາແບະໃຫ້ພໍ່ໄປຫາເຂົ້າກິນເນາະ ກໍຊ່ອຍໄດ້ສ່ຳນັ້ນແລ້ວ ໃຜມັນຈະທຸກເດ້. ໄປນຳບ້ານນັ້ນແຫຼະ ລາວໄປເຮືອນໃດໄດ້ເຮືອນນັ້ນແຫຼະ ລາວເວົ້ານັ້ນ ລາວກໍບໍ່ໃຫ້ເຮັດເດ້. ໄດ້ ລາວໄປ ລາວກ້າຂຶ້ນຄູ່ເຮືອນເນາະ. ເອີ ລາວຄົນເຖົ້າເດ້. ຄົນອີ່ຕົນຫຼາຍເນາະ. ຂ້ອຍກໍເຫັນຢູ່ ມັນບໍ່ມີ ລາວຫາບມາແລ້ວ ລາວ ກໍມັນບໍ່ມີໄດ້ຊະ. ເຮັດໄດ້ຊະ ບໍ່ໃຫ້ຜູ້ບໍ່ມີ ຊິໃຫ້ໃຜຊະ? ຢູ່ກໍໃຫ້ຜູ້ບໍ່ມີຫັ້ນແຫຼະ ໃຜຊິໃຫ້ຄົນມີ ໃຫ້ຄົນທຸກພຸ້ນນະ. ເຈົ້ານີ້ເລີ່ມໝູ່ຊິມາຂໍເຂົ້າແລ້ວກໍເຮືອນມີຊານ ເອີ ຈື່ໄວ້ ຕ້ອງສັນຍາ. ເອີ ຂໍກໍໃຫ້ ເຮົາມີ. ເຈົ້າມີເຂົ້າໃຫ້ບໍ່ດຽວນີ້? ເນາະ ກໍມັນມີວ່າ ບໍ່ມີກໍບໍ່ມີ ບໍ່ມີກໍບໍ່ມີໃຫ້ເນາະ. ຈະເອົາຫຍັງແລ້ວໃຫ້ ແຕ່ຕົວເອງກໍຍັງບໍ່ມີເນາະ. ເອີຍ ພີ່ນ້ອງເອີຍ ຫົດຫູ່ຫົວໃຈ ເຫັນແບບນີ້ແລ້ວກໍໄດ້ ເນາະ. ຢ່າຂີ້ຄ້ານເຮັດໄຮ່ເຮັດນາເດີພີ່ນ້ອງເດີ ບອກນຳແດ່ ບໍ່ໝົດເລີຍ ຄົນນະ ລູກຫຼານຜູ້ຍັງໜຸ່ມເຮັດໄວ້ໃຫ້ພໍ່ໃຫຍ່. ໄຮ່ນາມັນບໍ່ມີນາ. ເອີ ເວົ້າຄົນທີ່ມີໄຮ່ມີນາຫັ້ນນະ ບ້ານນະຂ້ອຍນີ້ຄົນມີໄຮ່ມີນາຫຼາຍຢູ່ເດ້ ມັນ ເຮັດໄດ້ທ່ານໝໍ ເຮັດໄປ. ຢາກເມືອແລ້ວບໍ່? ຢາກເມືອແລ້ວກໍເລີກງານກ່ອນ ໃຈເຢັນໆ ເດີ ຜົວເຈົ້າ ກໍບໍ່ໄດ້ຢາກເມືອດອກ. ຂ້ອຍບອກຢ່າອັນ ຫຳ FC ເຫັນຫຳນະ. ເຫັນແລ້ວ ຕິດໄວ້ຢູ່ ຄລິບຂ້ອຍຕິດແດງມານີ້ ເພິ່ນລົບຄລິບຂ້ອຍໄດ໋ ອັບລົງນະ ເຈົ້າຂອງຢູທູບຜູ້ລົບນະ. ເວລາລົງໄປລະເປັນແນວບໍ່ເໝາະສົມ ມັນບໍ່ງາມບໍ່ຄວນ ມັນກະ ນັ້ນລະ ບໍ່ໃສ່ເສື້ອໜຶ່ງ ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງ ກໍອົດເອົາແລ້ວ ຖ່າຍຄລິບດ້າມເລັກດ້າມນ້ອຍ ຈົບຄລິບກໍຖອດເສື້ອແຫຼະ ກໍໄດ້ ຊິເປັນຫຍັງ. ບໍ່ແມ່ນຢູ່ເນາະ. ເອົາ ພີ່ນ້ອງ ຄລິບນີ້ກໍຊິໄດ້ຈົບຄລິບລົງສ່ຳນີ້ແຫຼະສາກ່ອນ ຄ່ຳເຕີບແລ້ວ ເລີກງານຊິຖ່າຍໃຫ້ເບິ່ງອີກເທື່ອໜຶ່ງ ພີ່ນ້ອງເອີຍ ວ່າຊິແລ້ວຫຼືບໍ່ມື້ນີ້ ຫຼືວ່າຈັ່ງໃດ ອັນນີ້ກໍໄດ້ເນາະທ່ານໝໍ. ໂດຍ. ຍິ້ມບັດຍິ້ມ ບໍ່ມີແຂ້ວທາງໜ້າເນາະ. ເອີ ມັນແຂ້ວອອກແລ້ວ. ແຂ້ວນີ້ມັນເປັນຫຍັງ ມັນຫຼອນຊື່ໆ ຫຼືເປັນຫຍັງ?